ບໍ່ຫຼິ້ນຂອງພໍ່ເດີ ລອງເຄື່ອງໃໝ່ ຊື້ມາວ່າຊັ້ນ ບໍ່ທັນໄດ້ລອງຈັກເທື່ອ ຍັງປະກອບຢູ່ຕິຈະ. ຂັ້ນຕອນສຸດທ້າຍ ປອບສາຍ ກອບສາຍກາ ສາຍຄັນເລັ່ງ ສາຍຄັນເລັ່ງ. ຈັກຊິໃຊ້ງານໄດ້ຫຼືບໍ່ ຊື້ໃນອອນລາຍ 3 ລ້ານກວ່າ ເຮົາຊື້ແບບລາຄາຖືກໆ ຊື້ແບບຂີ່ຫຼິ້ນໆນະ ຊື້ແພງຫຼາຍ ຊື້ຂອງດີຫຼາຍ ເຮົາກໍບໍ່ມີເງິນ ບໍ່ຮູ້ວ່າລຸ້ນໃດເນາະເຈົ້າ 3 ລ້ານກວ່າ ໄລ່ໆແລ້ວກໍໄລ່ 4 ລ້ານຊະເຈົ້າ ກໍຈະໄປໃສ່ເຮືອເນາະ ບໍ່ຮູ້ວ່າຊິພາເຮືອໄປຫຼືບໍ່ ໃບພັດນ້ອຍໆກໍວ່າ ເຈົ້າມາເບິ່ງໃບພັດ ອັນນີ້ເປັນໃບພັດນ້ອຍແຮງ ໃຫຍ່ກວ່ານີ້ກໍບໍ່ໄດ້ເນາະ ເຫັນແລ້ວວ່າລາຄາຖືກກໍໄດ້ ຜູ້ໃດເຄີຍສັ່ງໃນອອນລາຍ ໃຊ້ດີບໍ່? ໃຊ້ດີໃຊ້ຄັກບໍ່ ຫຼືວ່າເປັນຈັ່ງໃດ? GX 200 ເດ້ ຍີ່ຫໍ້ GX 200. ອໍ ຍີ່ຫໍ້ວ່າຊັ້ນ ອໍ ຄົນນ້ອຍກໍວຸ່ນເລີຍ ດະເອາະ ສາຍອີ່ຫຍັງມັນຫັ້ນ? ສາຍຄັນເລັ່ງ. ຄັນໂລກຄັນເລັ່ງ ດຽວເປັນຈັ່ງໃດ ຖ້າມັນໃຊ້ດີຫຼືບໍ່ດີ ແລ້ວຊິມາບອກເດີເຈົ້າ ແຕ່ວ່າຜູ້ໃດທີ່ວ່າເຄີຍ ດີບໍ່? ຊື້ໃນອອນລາຍມີແຕ່ລຸ້ນນະເຈົ້າ ສ່ວນຫຼາຍລະຈະບໍ່ແຮງ ແຕ່ອັນນີ້ເປັນແນວກິນນ້ຳມັນເນາະ ອາດຈະໃຊ້ງານໄດ້ຢູ່.